ສະບາຍດີເນາະ, ມື້ນີ້ພວກເຮົາຈະເຮັດການທົດລອງກ່ຽວກັບອາຊິດ ແລະ ເບສ ເຊິ່ງອຸປະກອນຂອງພວກເຮົາປະກອບມີ ນ້ຳຢາລ້າງຫ້ອງນ້ຳ, ສະໄລ, ໂລຊັນເນາະ, ນ້ຳໝາກນາວ, ນ້ຳລະລາຍ ແລ້ວກໍຕົວນີ້ຈະເປັນນ້ຳດອກອັນຊັນເນາະ, ແລ້ວກໍຈະມີຈອກ ແລ້ວກໍນີ້ເນາະ ໄມ້ທູບ ບໍ່ແມ່ນໄມ້ສາມເດີ. ເຮົາມາເລີ່ມເຮັດການທົດລອງກັນເລີຍ. ຂັ້ນຕອນທຳອິດ ເຮົາຈະນຳນ້ຳດອກອັນຊັນທີ່ເຮົາຕຽມໄວ້ມາຖອກໃສ່ແກ້ວເປົ່າເນາະ, ຈະໄດ້ໃນປະລິມານສ່ຳນີ້ເນາະ. ຂັ້ນຕອນຕໍ່ໄປ ເຮົາຈະເອົາທາດທີ່ເຮົາຕ້ອງການຢາມເນາະ ຖອກໃສ່ເນາະ. ຕົວນີ້ຈະເປັນນ້ຳລະລາຍເນາະ. ຢາລ້າງຫ້ອງນ້ຳ. ສະໄລ. ຕົວນີ້ຈະເປັນໂລຊັນ. ຕົວນີ້ຈະເປັນນ້ຳໝາກນາວ. ຂັ້ນຕອນຕໍ່ໄປ ເຮົາຈະເອົາໄມ້ທູບມາຄົນເນາະ, ຕົວຊ່ວຍ ຄົນຊ່ວຍກັນ. ເຮົາຈະໃຊ້ໄມ້ທູບຄົນລະອັນເນາະ. ສຳລັບວິທີການເບິ່ງຄວາມເປັນອາຊິດ ແລະ ບາເຊີ ແມ່ນເຮົາຈະເບິ່ງຄ່າ pH ຕາມຮູບຕໍ່ໄປນີ້. ຖ້າຄ່າ pH ມີຄ່າເທົ່າ 7 ສະແດງວ່າມັນເປັນກາງ. ຖ້າຄ່າ pH ນ້ອຍກວ່າ 7 ສະແດງວ່າມັນເປັນອາຊິດ. ຖ້າຄ່າ pH ຫຼາຍກວ່າ 7 ສະແດງວ່າມັນເປັນບາເຊີ. ແລະ ນີ້ຄືຜົນການທົດລອງຂອງພວກເຮົາ. ສຳລັບແກ້ວທີໜຶ່ງທີ່ເຮົາປະສົມນ້ຳໃສ່, ຜົນປາກົດວ່າເປັນສີຟ້າ, ສະແດງວ່າມັນມີຄຸນລັກສະນະເປັນກາງ. ແກ້ວທີສອງທີ່ເຮົາປະສົມນ້ຳຢາລ້າງຫ້ອງນ້ຳ, ຜົນປາກົດວ່າມັນເປັນສີມ່ວງແດງ, ສະແດງວ່າມັນມີຄຸນລັກສະນະເປັນອາຊິດແຮງ. ແກ້ວທີສາມທີ່ເຮົາປະສົມສະໄລລົງໄປ, ມັນຈະເປັນສີຟ້າແກ່, ສະແດງວ່າມັນມີຄຸນລັກສະນະເປັນບາເຊີອ່ອນ. ແກ້ວທີສີ່ທີ່ເຮົາປະສົມໂລຊັນ, ມັນຈະເປັນສີຟ້າອ່ອນ, ສະແດງວ່າມັນມີຄຸນລັກສະນະເປັນບາເຊີ. ແກ້ວສຸດທ້າຍທີ່ເຮົາປະສົມນ້ຳໝາກນາວ, ມັນຈະເປັນສີມ່ວງ, ສະແດງວ່າມັນມີຄຸນລັກສະນະເປັນອາຊິດ. ໂອ້ ຄືລີລາແຮງ ຊິປາດໝາກນາວຫັ້ນ ປາດໄມ້ສຽງ ມັນກໍມີຄວາມດີໄດ້ລະວ່າ. ເຊິ່ງອຸປະກອນຂອງເຮົາປະກອບມີ ສະໄລ ສະໄລ.